ພິທີປະກາດຮັບຮອງຫົກບ້ານຂອງເມືອງສຸຂຸມາເປັນບ້ານປ້ອງກັນຊາດ. ໃນວັນທີ 23 ພຶດສະພານີ້ ໄດ້ມີພິທີປະກາດຮັບຮອງບ້ານໂນນຄຸ້ມ, ບ້ານໃໝ່ແສນສຸກ, ບ້ານໂນນໂພ, ບ້ານໂຄກກ່ອງ, ບ້ານຫ້ວຍເຜິ້ງ, ບ້ານມ່ວງ ເປັນບ້ານປ້ອງກັນຊາດເຂັ້ມແຂງຂອງເມືອງສຸຂຸມາ. ພິທີໄດ້ຈັດຂຶ້ນຢູ່ກອງບັນຊາການທະຫານເມືອງ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຫົວໜ້າການເມືອງ ກອງບັນຊາການທະຫານແຂວງ ແລະ ການໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ທັງແມ່ນຫົວໜ້າຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງ, ສະຫາຍ ພັນໂທ ດາວີ ສາມີໄຊ ຫົວໜ້າກອງບັນຊາການທະຫານເມືອງ, ມີບັນດາສະຫາຍການນຳເມືອງ, ຄະນະບັນຊາຈາກຫ້າຫ້ອງກອງບັນຊາການທະຫານແຂວງ, ກອງບັນຊາການທະຫານເມືອງ, ກອງບັນຊາການທະຫານເມືອງສີ່ເມືອງ, ນາຍບ້ານ ພ້ອມດ້ວຍກຳລັງ ປກສ, ປກສ ບ້ານເຂົ້າຮ່ວມ. ໃນພິທີ ສະຫາຍ ສາລີ ພະລັກສາ ຫົວໜ້າພະແນກກໍ່ສ້າງຮາກຖານການເມືອງ ກອງບັນຊາການທະຫານແຂວງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ເລກທີ 115/ກຈປ ລົງວັນທີ 27 ມີນາ ປີ 2025 ວ່າດ້ວຍການຢັ້ງຢືນຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງຫົກບ້ານ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ເລກທີ 399/ຈມສມ ລົງວັນທີ 31 ທັນວາ ປີ 2024 ວ່າດ້ວຍການຮັບຮອງເອົາຄອບຄົວປ້ອງກັນຊາດເຂັ້ມແຂງ ກໍຄື ບ້ານໂນນຄຸ້ມ ຈຳນວນ 97 ຄອບຄົວ, ບ້ານໃໝ່ແສນສຸກ 73 ຄອບຄົວ, ບ້ານໂນນໂພ 62 ຄອບຄົວ, ບ້ານໂຄກກ່ອງ 254 ຄອບຄົວ, ບ້ານຫ້ວຍເຜິ້ງ 113 ຄອບຄົວ, ບ້ານມ່ວງ 105 ຄອບຄົວ. ຈາກນັ້ນ ສະຫາຍ ພັນໂທ ບຸນຖອງ ຫຼວງກາງ ຫົວໜ້າການເມືອງ ກອງບັນຊາການທະຫານເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບຂະບວນການສ້າງບ້ານປ້ອງກັນຊາດເຂັ້ມແຂງ, ເຊິ່ງໃນຈຳນວນຫົກບ້ານມີ 829 ຄອບຄົວ, ປະເມີນເປັນຄອບຄົວປ້ອງກັນຊາດເຂັ້ມແຂງໄດ້ກໍຄື ມີຄອບຄົວປ້ອງກັນຊາດປະເພດ 1 ນັບແຕ່ 95 ສ່ວນຮ້ອຍຂຶ້ນໄປ ມີ 705 ຄອບຄົວ, ຄອບຄົວປ້ອງກັນຊາດປະເພດ 2 ນັບແຕ່ 85 ຫາ 94 ສ່ວນຮ້ອຍ, ປະເພດຄອບຄົວຫຼຸດຄາດໝາຍນັບແຕ່ 84 ສ່ວນຮ້ອຍລົງມາ ມີ 124 ຄອບຄົວ. ພ້ອມນັ້ນກໍໄດ້ມີການມອບຮັບໃບຢັ້ງຢືນຮັບຮອງເອົາຫົກບ້ານຂອງເມືອງສຸຂຸມາ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການໃຫ້ກຽດກ່າວມອບຂອງສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຫົວໜ້າການເມືອງ ກອງບັນຊາການທະຫານແຂວງ ແລະ ຮັບໂດຍນາຍບ້ານທັງຫົກບ້ານ. ມອບໃບຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງ ໂດຍການກ່າວມອບຂອງພັນໂທ ດາວີ ສາມີໄຊ ຫົວໜ້າກອງບັນຊາການທະຫານເມືອງ ແລະ ກ່າວຮັບຂອງນາຍບ້ານທັງຫົກບ້ານ. ພ້ອມນັ້ນ ທ່ານ ພົນຈັດຕະວາ ວິລະຕູ ວໍລະຈິດ ຫົວໜ້າການເມືອງ ກອງບັນຊາການທະຫານແຂວງ ກໍໄດ້ໃຫ້ກຽດລັ່ນຄ້ອງເກົ້າບາດ ແລະ ເປີດປ້າຍບ້ານປ້ອງກັນຊາດເຂັ້ມແຂງ ເພື່ອເປັນນິມິດໝາຍທີ່ດີໃຫ້ແກ່ການເປີດບ້ານປ້ອງກັນຊາດເຂັ້ມແຂງໃນຄັ້ງນີ້.